ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານເຂົ້າສູ່ຊ່ອງພາທົວ Channel. ມື້ນີ້ພາທົວຈະເກັບພາບບັນຍາກາດງານສະເຫຼີມສະຫຼອງ ພິທີເປີດງານຢ່າງເປັນທາງການເນາະ ພິພິທະພັນສິລະປະລາວບູຮານແຫ່ງໃໝ່ ເຊິ່ງຕັ້ງຢູ່ບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນເນາະທ່ານຜູ້ຊົມ. ບັນຍາກາດຈະເປັນແນວໃດ ດຽວເຮົາໄປຕິດຕາມຮັບຊົມນຳກັນເນາະ. ນີ້ກໍຄືບັນຍາກາດເນາະ ການຈຸດພຸສະເຫຼີມສະຫຼອງຢ່າງຍິ່ງໃຫຍ່ເນາະ ຢູ່ທີ່ບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນເນາະທ່ານຜູ້ຊົມ ໃນຄ່ຳຄືນຂອງວັນທີ 5 ມັງກອນ 2025 ເນາະ ໃນຄ່ຳຄືນຂອງມື້ວານນີ້ເນາະທ່ານຜູ້ຊົມ. ຢູ່ໃນງານກໍຈະມີບັນດາແຂກທີ່ຖືກເຊີນ ແລະ ບັນດາຜູ້ຫຼັກຜູ້ໃຫຍ່ເນາະ ເປັນຕົ້ນແມ່ນທ່ານນາຍົກລັດຖະມົນຕີເນາະ ເຊິ່ງວ່າເພິ່ນໄດ້ເປີດໃຫ້ເຂົ້າຊົມເນາະ ຢ່າງເປັນທາງການແລ້ວນະທ່ານຜູ້ຊົມເນາະ. ພິພິທະພັນບູຮານລາວແຫ່ງໃໝ່ນີ້ກະຈະມີການສະແດງຮູບປັ້ນທີ່ແກະສະຫຼັກດ້ວຍໄມ້ເນາະ ໄມ້ທີ່ວ່າຂຸດຄົ້ນຈາກໃຕ້ນ້ຳເນາະ ແລ້ວກະມີການວາງສະແດງຮູບພາບສິລະປະລາວບູຮານ ແລ້ວກະເປັນພາບຈິດຕະກອນຕາມຝາຜະໜັງເນາະ ການພາບຂຽນຕ່າງໆເນາະ. ໃນອາຄານກໍຈະມີການແກະສະຫຼັກລວດລາຍເປັນລາຍລາວເນາະ ທັງໝົດເນາະທ່ານຜູ້ຊົມ ເຊິ່ງວ່າເປັນຄັ້ງແລກ ແລະ ຄັ້ງທຳອິດໃນປະຫວັດສາດເນາະ ບໍ່ເຄີຍມີມາເນາະ ຈະມີພິພິທະພັນສິລະປະລາວທີ່ລວມຍຸກສະໄໝຕ່າງໆມາໄວ້ນີ້ເນາະທ່ານຜູ້ຊົມ. ປັດຈຸບັນເພິ່ນໄດ້ເປີດໃຫ້ເຂົ້າຊົມຢ່າງເປັນທາງການແລ້ວເນາະທ່ານຜູ້ຊົມ. ສຳລັບຄລິບນີ້ເຮົາກະຊິຈະຕ້ອງຂໍຈົບພຽງເທົ່ານີ້ ແລ້ວພົບກັນໃໝ່ໃນຄລິບວິດີໂອໜ້າ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຂອງເຮົາດ້ວຍ. ສຳລັບຄລິບນີ້ເຮົາຕ້ອງກ່າວຄຳວ່າສະບາຍດີ ແລ້ວພົບກັນໃໝ່ໃນຄລິບໜ້າ. ຂໍຂອບໃຈສຳລັບການຕິດຕາມຮັບຊົມ.